ເຈົ້າ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຈະພາທຸກທ່ານມາຮັບຊົມການເປີດໜ້າກ້ອນເບົາເຮັດນາງລົມ. ຈະພາທຸກທ່ານມາຮັບຊົມເບິ່ງວ່າ ການເປີດເບົາເຮັດນີ້ເຮົາຈະເປີດແບບໃດ ໃຫ້ຕິດຕາມຮັບຊົມໄປພ້ອມກັນເລີຍເນາະ. ອັນນີ້ກໍຄືໂຮງເຮືອນໃໝ່ ໂຮງເຮືອນທີ່ປູກໃໝ່ເນາະ. ມາ ເຂົ້າມາຕິດຕາມຮັບຊົມນຳກັນ. ອັນນີ້ເຫັດທີ່ເຮົາຈະເປີດໜ້າເນາະ ເຫັດ ເຫັດນາງລົມ ຕອນເຊົ້າກໍເກັບໄປແລ້ວ ເກັບອອກໄປແລ້ວ ຍັງຈຳນວນໜຶ່ງ. ອັນນີ້ເຮົາຈະເປີດ ມັນພ້ອມແລ້ວນີ້ນະ ພ້ອມທີ່ຈະເປີດໄດ້ແລ້ວ. ເຊື້ອເຫັດມັນຈະເດີນເຕັມທີ່ແລ້ວ. ເຮົາຈະເປີດໄປໝົດ. ຊ່ວງນີ້ຈະມີລົມ ແລ້ວກໍແດດຮ້ອນເນາະ. ຕິດຕັ້ງກ້ອງ. ເຮົາຈະເລີ່ມເປີດໜ້າມັນບັດນີ້ນະ ເປີດໜ້າເບົາເຫັດ ເພື່ອໃຫ້ເຫັດອອກ. ອໍ ນີ້ມັນກຳລັງຈ່ອຍໃນຂາວໆ ທາງນີ້ ນີ້ຂາວໆ ອີກໜ້ອຍໜຶ່ງມັນກໍຈະບຸອອກມາແລ້ວ. ອັນນີ້ຈະເປັນເມັດເຂົ້າເປືອກເຂົ້າຈ້າວທີ່ຂ້າພະເຈົ້າໄດ້ຕົ້ມຂ້າເຊື້ອແລ້ວຂະຫຍາຍຫົວເຊື້ອນີ້ ນີ້ ອັນນີ້ຈະເປັນເຂົ້າເປືອກ. ຕົວອອກກ່ອນນີ້ຈະເປັນເຂົ້າຟາງ ເຂົ້າຟາງ ເອົາເຂົ້າຟາງມາ ທີ່ຍັງເຫຼືອ ເຮົາຈະມາປູກໃສ່ນີ້. ອັນນີ້ຈະເປັນຕົວທີ່ເຮົາຂະຫຍາຍອອກ. ມັນຈະລ່າຊ້າຍ້ອນວ່າເຮົາເຮັດຕາມຫຼັງ. ອັນນີ້ເຮົາຈະເຄຍກ່ອນ. ອັນນີ້ເຮົາເຄຍຕາມຫຼັງ ມັນຈະອອກຊ້າປະມານ 2-3-4 ວັນນັ້ນແຫຼະ 2-3 ວັນ. ແຕ່ກໍໄດ້ຜົນດີຢູ່ ມັນກໍອອກເຊື້ອເຫັດຂະຫຍາຍໄປເຕັມແລ້ວ ສາມາດເປີດໜ້າໄດ້. ທຸກຄັ້ງທີ່ເຮົາຈະເປີດ ເຮົາຕ້ອງເຄຍເນາະ ເມັດເຂົ້າຟາງ ເມັດເຂົ້າອອກຈາກໜ້າ ເພື່ອໃຫ້ການຂະຫຍາຍຕົວຂອງດອກເຫັດນີ້ ຄືແນວນີ້ ຄັນເຮົາບໍ່ເຄຍອອກ ມັນຈະເຮັດໃຫ້ມີການອຸດຕັນຮູ ເຮົາຕ້ອງເຄຍອອກ. ອັນນີ້ເປັນເມັດເຂົ້າ ເຂົ້າເປືອກໂດຍລ້ວນໆເລີຍ. ຕ້ອງໄດ້ເປີດໜ້າ. ເດ້ ອັນນີ້ບຸອອກມາແລ້ວເດ້. ນີ້ ອັນນີ້ກໍບຸອອກມາແລ້ວ. ສ່ວນຫຼາຍກໍ ນີ້ ຢ່າງນີ້ ຮັດໄວ້. ພ້ອມທີ່ຈະເປີດນາໄດ້ໝົດ. ອັນນີ້ຍັງເປັນເມັດເຂົ້າຟາງຢູ່. ການເຄຍເມັດເຂົ້າຟາງ ຫຼືວ່າເມັດເຂົ້າຢູ່ປາກນາເບົາ ເຮົາຕ້ອງເຄຍອອກໃຫ້ໝົດ, ຖ້າບໍ່ນັ້ນນັ້ນຈະເຮັດໃຫ້ເກີດມີເຊື້ອລາ. ເພາະວ່າເຫັດເຂົ້າຟາງ ມັນຈະມີການຕົກໂມກ ຫຼືວ່າອອກເຊື້ອລາຂຽວໆ, ຖ້າເຮົາບໍ່ເຄຍອອກ ຈະເຮັດໃຫ້ເບົາເຫັດເກີດມີເຊື້ອລາໄດ້. ສະນັ້ນ ເຮົາຕ້ອງເຄຍອອກໃຫ້ໝົດ. ນີ້ຄືຈັ່ງຊີ້ນີ້ ມັນອອກໂມກດຳສີຂຽວອອກມາແລ້ວ. ໄລຍະເວລາການຂະຫຍາຍຕົວຂອງເຊື້ອເຫັດໃນກ້ອນເບົາເຫັດນີ້ຈະໃຊ້ເວລາ 20 ປາຍວັນ ເຂົ້າ 30 ເນາະ. ຕົວພຸ້ນ ຕົວທີ່ເຮົາເກັບດອກຫັ້ນຈະຢູ່ 20 ປາຍວັນ, ແຕ່ມາເຖິງປັດຈຸບັນນີ້ຕົກຢູ່ພໍດີເດືອນໜຶ່ງ. ນີ້ ມີການອຸດຕັນ, ຖ້າເຮົາບໍ່ເຄຍອອກກໍບໍ່ໄດ້, ຕ້ອງໄດ້ເຄຍອະນາໄມ.